ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີ. ມື້ນີ້ຂ້ອຍຊິໄປຫາເຫັດພີ່ນ້ອງ ສວນນັ້ນນາງອິນອອກມາແລ້ວ ແຕ່ວ່ານາງອິນຍັງເຂົ້າຫ້ອງນ້ຳຢູ່. ຂ້ອຍລັກມາກ່ອນພີ່ນ້ອງ ເພາະວ່າປົບອໍໂຕ້ພີ່ນ້ອງເອີຍ ໃຫ້ເພິ່ນຢູ່ກັບນ້ອງບອນເດີພີ່ນ້ອງເດີ ໃຫ້ຢູ່ກັບອ້າຍເພິ່ນ ໃຫ້ອ້າຍເພິ່ນເອົາເນາະ. ກໍເລີຍລັກມາກ່ອນເນາະພີ່ນ້ອງເນາະ. ເລາະຫາເຫັດພີ່ນ້ອງເອີຍ ໄປເບິ່ງເຫັດຂົມນຳແດ່ ແລ້ວກະໄປເບິ່ງເຫັດປວກບ່ອນເຮົາເຄີຍເອົາເນາະພີ່ນ້ອງເນາະ. ເບິ່ງນຳກັນວ່າມັນຊິໄດ້ຫຼືບໍ່ພີ່ນ້ອງເອີຍ. ນັ່ງຖ້ານ້ອງອິນກ່ອນພີ່ນ້ອງເອີຍ. ນ້ອງອິນກຳລັງມານຳຫຼັງ ເພາະວ່າຕົ້ນອ້ນອອກມາເພິ່ນຍັງເຂົ້າຫ້ອງນ້ຳຢູ່. ຫາເລາະເບິ່ງເຫັດເບິ່ງຮອນ ຊິຖືສຽມມານຳຂຸດຈິຫຼໍ່ ຝົນຕົກຮຳ ມື້ຄືນນີ້ກໍຕົກໝົດຄືນ ມື້ເຊົ້ານີ້ກໍຕົກພີ່ນ້ອງ ບັກແຮງ. ນາງອິນຄືນານມາແທ້ເນາະ. ເລາະແຖວນີ້ຖ້າພີ່ນ້ອງ ຍ່າງມາຮອດປ່າກໍໄດ້ກິ່ນແລ້ວນະພີ່ນ້ອງ ກິ່ນຝົນຕົກຮຳໃບຕອງຫັ້ນນະ ຮຳຂີ້ດິນ ຮຳໃບຕອງ ກິ່ນແບບຄືກິ່ນເຫັດ. ເອີ ມາແລ້ວ. ມາເລາະເບິ່ງ ມີກໍເອົາ ບໍ່ມີແລ້ວກໍຢ່າເນາະພີ່ນ້ອງເນາະ. ບໍ່ໄດ້ໄປຈອບເບິ່ງ. ລົດເກັບໃຫ້ອໍໂຕ້ພີ່ນ້ອງ ລົດອໍໂຕ້ເນາະ ສົງໄສໝາຄາບມາພີ່ນ້ອງເອີຍ. ໂອ້ ມືດຟ້າມືດຝົນມາອີກແລ້ວພີ່ນ້ອງເອີຍ. ໂອ້ ແດດບົດ ແດດບົດ. ຢ່າງໜ້ອຍກໍໄດ້ພໍແກງໜຶ່ງກໍເອົາລະພີ່ນ້ອງເນາະ ດີກວ່າມາເສຍທ່ຽວ. ມື້ອື່ນນະເຂົາໂລດຫາຈົນໄດ້ຂາຍພີ່ນ້ອງ. ນີ້ ເຫັນແລ້ວພີ່ນ້ອງ ເຫັນແລ້ວ ເຫັນແລ້ວ ເຫັນແລ້ວອິນເອີຍ. ເຫັດອີ່ຫຍັງພີ່ນ້ອງ ເຫັດໜ້າເສົ້າໜ້າໝອງເນາະ. ແຖວນີ້ໄກ່ມັນສະຫຼາຍພີ່ນ້ອງເອີຍ ຕັດຕີນກ່ອນ. ສະບາຍດີນາງອິນ. ນາງອິນກໍໄດ້ດອກໜຶ່ງພີ່ນ້ອງ ຕັດຕີນແລ້ວ ຕັດຕີນອອກ. ເນົ່ານີ້ ມັນເນົ່າບໍ່? ເອີ ເລາະກັນແຖວນີ້ກ່ອນ ສາມດອກ. ເອີ ຫາເຫັດ ໄດ້ເຫັດສອງດອກພີ່ນ້ອງ. ປ່ານີ້ເຮົາຊິເຂົ້າໄປພີ່ນ້ອງ ປ່າວິກເຂົາເຈົ້າຈູດໄຟໄໝ້ ແລ້ວເຮົາກໍໄປໂຊນທາງບ່ອນໄຟບໍ່ໄໝ້ພຸ້ນ ເລາະໄປນີ້ພີ່ນ້ອງ. ໂອ້ໂຫ ກິ່ນໄມ້ວິກເນາະ. ຍ່າງມາຮອດປ່າໄມ້ວິກ ກໍໄດ້ກິ່ນໄມ້ວິກພີ່ນ້ອງ. ເປັນປ່າ ແຕ່ເຂົາເຈົ້າຈູດແລ້ວມັນກໍບໍ່ຮົກປານໃດພີ່ນ້ອງເອີຍ ແປນເອົາເຕີບຢູ່ເນາະ. ໜ້າຈະບໍ່ມີຢູ່ແຖວນີ້ພີ່ນ້ອງເອີຍ. ຫາງວ່າວນ້ອງບອນພີ່ນ້ອງເອີຍ ນີ້ກະຕຸກວ່າວ ຫາງວ່າວເພິ່ນມາຕົກຢູ່ພີ້ ຕົກຢູ່ປ່າເຫັດນີ້. ເລາະຫາພີ່ນ້ອງ ມັນຍັງບໍ່ອອກເຫັດຂົມນີ້ພີ່ນ້ອງ ແຕ່ບ່ອນອື່ນເຂົາເຈົ້າຫາອອກແທ້ອອກວ່າ ເອົ້າ ສົມອ້ນວ່າຢູ່ໄດ໋ວ່າ ໝູ່ກິນຈົນຂີ້ອອກແລ້ວ ແຖວນີ້ຈຶ່ງອອກພີ່ນ້ອງເອີຍ. ມັນແຫ້ງແລ້ງແຖວນີ້ພີ່ນ້ອງເອີຍ ຝົນກະຕົກດີຢູ່ຄືວ່າ. ບໍ່ມີເຫັດເນາະ ເລາະທົ່ວປ່າແລ້ວກໍຍັງບໍ່ມີ ແລ້ວກໍຊິພານາງອິນເລາະເມືອເລີຍພີ່ນ້ອງເອີຍ ອ້ນກໍ ປົກກະຕິນີ້ ໂອ້ ເປັນຫວີເປັນຫວີຢູ່ເດ້ພີ່ນ້ອງເອີຍ. ຊິໄດ້ຄົນລະດອກແທ້ບໍ່ເນາະ ເຮົາສອງຄົນ. ເຊື້ອມັນກໍຍັງບໍ່ເຫັນພີ່ນ້ອງເອີຍ. ມາເລາະພີ່ນ້ອງ ປ່າວິກຍັງບໍ່ມີ ຍັງບໍ່ເຫັນຮອດເຊື້ອມັນເລີຍພີ່ນ້ອງ. ຕອນນີ້ເລາະຂຶ້ນນີ້ແຫຼະ ອິນ ເລາະອອກນີ້ແຫຼະ ພາເລາະອອກເມືອພີ່ນ້ອງ. ພາກັນເລາະອອກເມືອແລ້ວພີ່ນ້ອງເອີຍ ຍັງບໍ່ມີເຫັດ ຍັງບໍ່ອອກ. ອອກກໍເຫັດນ້ຳໝາກນີ້ ເຫັດໜ້າມອງນີ້ ອອກໜ້ອຍ ອອກໜ້ອຍດຽວ. ເມື່ອຍພີ່ນ້ອງເອີຍ ມາຮອດເຮືອນແລ້ວບັດນີ້ ໄດ້ເຫັດສອງດອກບໍ່ໄດ້ພີ່ນ້ອງເອີຍ ເຫັດຍັງບໍ່ອອກຫຼາຍ ເຫັດຍັງອອກໜ້ອຍດຽວໜຶ່ງເນາະພີ່ນ້ອງເນາະ ອອກມາຍ່ອມມາແຍ່ມ. ຄັນເຮົາໄປເລາະກັບບັກກາຍອີກ ຈັ່ງຊິໄດ້ອີກດອກສອງດອກເນາະພີ່ນ້ອງເນາະ. ເຫັດມັນຍັງບໍ່ທັນອອກພີ່ນ້ອງ ຢ້ານໝົດເດືອນນີ້ຢູ່ພີ່ນ້ອງ ມັນຈຶ່ງອອກເນາະພີ່ນ້ອງເນາະ. ເອົາ ຄລິບນີ້ກໍລາກ່ອນພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍບາຍ.